ຄຸມລາວແນວໃດ? ທາງດ້ານເສດຖະກິດ ໝາຍເຖິງວ່າ ທາງດ້ານເສດຖະກິດນັ້ນ ຫວຽດນາມຄວບຄຸມແນວໃດ? ໝາຍຄວາມວ່າ ກ່ອນລັດຖະບານລາວນັ້ນຈະສ້າງອັນໃດ ຈະເຮັດອັນໃດ ຍົກຕົວຢ່າງວ່າການຂຸດຄົ້ນບໍ່ແຮ່ເນາະ ການສຳປະທານດິນນານາ ປູກຢາງພາລາຕ່າງໆນານາ ອັນນີ້ໝາຍຄວາມວ່າ ແມ່ນຫວຽດນາມຫັ້ນເປັນຜູ້ແນະນຳສັ່ງສອນ ເປັນຜູ້ແນະນຳລັດຖະບານ ສປປ ລາວ ແລະ ນອກຈາກນັ້ນ ໝາຍຄວາມວ່າລັດຖະບານນັ້ນຫວຽດນາມຕ້ອງການຢາກໄດ້ດິນບ່ອນນີ້ ໄປສຳປະທານດິນບ່ອນນີ້ ໝາຍຄວາມວ່າລັດຖະບານລາວກໍຂັດບໍ່ໄດ້ ຈະຕ້ອງໄດ້ອະນຸມັດໃຫ້ໂລດ. ນັ້ນຍົກຕົວຢ່າງຄືການ ຕົວຢ່າງບໍ່ນີ້? ຍົກຕົວຢ່າງວ່າຊັ້ນຊະ ແລະ ອີກອັນໜຶ່ງ ການຂຸດບໍ່ແຮ່ຕ່າງໆ ຂຸດບໍ່ເງິນບໍ່ຄຳຕ່າງໆ ກໍໝາຍຄວາມວ່າເສດຖະກິດຢູ່ໃນປະເທດລາວນັ້ນ ໝາຍຄວາມວ່າຈະຕ້ອງແມ່ນຫວຽດນາມຫັ້ນເປັນຜູ້ໄດ້ຮັບສຳປະທານຫຼາຍກວ່າໝູ່ ວ່າຊັ້ນຊະ. ແລະກະໄດ້ຮັບສຳປະທານ ຄືຕົວຢ່າງ ເຊົ່າທີ່ດິນເພື່ອປູກຢາງພາລານີ້ ກະໄດ້ຮັບສຳປະທານເຊົ່າໃນລາຄາຖືກ. ແມ່ນແລ້ວ ລາຄາຖືກ ໄລຍະຍາວອີກ ໄດ້ ເປັນ ແລ້ວກໍເປັນເວລາຍາວນານ. ແມ່ນແລ້ວ. ແມ່ນແນວນັ້ນບໍ່? ແມ່ນແລ້ວ ແມ່ນແລ້ວ. ອໍ ບັດນີ້ດ້ານອື່ນໆນີ້ ມັນຄືເລື່ອງກະໂຕເຂດນ້ຳແດນດິນແທ້ໆນີ້ ຄືຄົນລາວຫຼາຍຄົນກະຄິດເປັນຫ່ວງວ່າ ຫວຽດນາມນີ້ໄດ້ຫຍັບຊາຍແດນເຂົ້າມາເອົາດິນລາວ ບາງບ່ອນກໍຫຼາຍກິໂລແມັດ ແນວນັ້ນແນວນີ້ ມັນມີຄວາມຈິງແທ້ບໍ່ນີ້ ທ່ານຮູ້ບໍ່? ອັນນີ້ຖ້າເວົ້າແລ້ວໝາຍຄວາມວ່າ ຂ້າພະເຈົ້າກໍບໍ່ໄດ້ເຫັນດ້ວຍຕາຕົວເອງ ແມ່ນຟັງແຕ່ຂ່າວ ແລະກະເບິ່ງພຶດຕິກຳ ຄືແນວໃດ? ຍົກຕົວຢ່າງວ່າ ດຽນບຽນຟູເນາະ ເມືອງໄລ່ເມືອງແທງ ຫຼືວ່າ 12 ຈຸໄທຫັ້ນນະ ເຊີນລາ ເພັງ ຈະດຳລຳພັນ ກະໄດ້ຄຳຄວນນະ ເປັນການເຕືອນສະຕິພີ່ນ້ອງລາວເຮົາຢູ່ແລ້ວ. ອັນນັ້ນກໍເປັນສິ່ງໜຶ່ງທີ່ຢັ້ງຢືນວ່າຫວຽດນາມຍຶດຄອງເອົາແຜ່ນດິນລາວ ອັນນັ້ນກໍທາງພາກໃຕ້ນີ້ກໍກອນຕູມ ຢາລາຍ ແລະກະເສັ້ນທາງໂຮຈິມິນ ອັນນີ້ຫັ້ນໝາຍເຖິງວ່າ ດັ່ງຂ້າພະເຈົ້າເວົ້າແລ້ວວ່າ ຫຼັກຖານທີ່ແທ້ຈິງນະ ຄວາມຈິງທີ່ແທ້ຈິງຫັ້ນ ຄືກັນກັບວ່າ ບໍ່ມີຜູ້ໃດທີ່ຮູ້ເຮົາດີກວ່າເຮົາເອງ ທີ່ຮູ້ເຮົາເອງຫັ້ນນະ. ອັນນີ້ຄືກັນ ລະຫວ່າງຊາຍແດນລາວກັບຫວຽດນາມຫັ້ນ ໝາຍເຖິງວ່າຫວຽດນາມຈະມີຄວາມຈິງໃຈບໍ່ ທີ່ຈະບອກຄວາມຈິງບໍ່ວ່າໄດ້ຫຍັບເອົາແຜ່ນດິນລາວນະ. ແລ້ວລັດຖະບານ ສປປ ລາວນັ້ນຈະກ້າທ້ວງບໍ່ ຫຼື ທວງຖາມບໍ່ວ່າຫວຽດນາມຫັ້ນຫຍັບເອົາແຜ່ນດິນລາວ. ອັນນີ້ຫັ້ນຂ້າພະເຈົ້າວ່າແນ່ນອນ ມັນມີແຜນທີ່ຢູ່ທີ່ວ່າເຂົາເຈົ້າອອກທາງເວັບໄຊ ເຂົາເຈົ້າອອກທາງຂ່າວຕ່າງໆນານາ ອັນນີ້ນະ. ແຕ່ວ່າຖ້າຂ້າພະເຈົ້າໄປເຫັນຕົວຈິງນີ້ ຂ້າພະເຈົ້າກໍບໍ່ໄດ້ເຫັນ ອັນນີ້ຂ້າພະເຈົ້າເວົ້າຄວາມຈິງ. ແຕ່ຂ້າພະເຈົ້າມີຫຼັກຖານຢູ່ບ່ອນວ່າແມ່ນອອກຕາມເວັບໄຊຕ່າງໆ ອັນນີ້ແມ່ນຂ້າພະເຈົ້າມີ. ຖ້າວ່າທ່ານຕ້ອງການ ຂ້າພະເຈົ້າຈະສົ່ງໃຫ້ທາງອີເມວກໍໄດ້ ຖ້າວ່າທ່ານອາວະດີຕ້ອງການນະ. ອັນນີ້ບັນຫາໜຶ່ງອີກທີ່ວ່າ ທີ່ສະແດງໃຫ້ເຫັນວ່າ ດຽວນີ້ນີ້ ຄືວ່າທ່ານເວົ້າຕອນໜຶ່ງ ຫວຽດນາມນີ້ພະຍາຍາມກືນກິນລາວ ໂດຍສະເພາະອາໄສສັນຍາມິດຕະພາບລາວຫວຽດນາມນີ້ແລ້ວ ແມ່ນບໍ່? ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ແລະ ໃນການກິນຮູບໜຶ່ງນີ້ ທີ່ວ່າຄົນລາວຫຼາຍຄົນຄິດເປັນຫ່ວງນຳນີ້ ແມ່ນຄົນຫວຽດນາມຫັ້ນຫຼັ່ງໄຫຼເຂົ້າມາຢູ່ລາວຫຼາຍຂຶ້ນທຸກໆມື້. ຄືອັນນີ້ນີ້ ທ່ານຮູ້ວ່າມັນເປັນຄວາມຈິງແນວໃດບໍ່? ອັນນີ້ນີ້ແມ່ນຄວາມຈິງແລ້ວໝາຍຄວາມວ່າວິທະຍຸເອເຊຍ ຂ້າພະເຈົ້າກໍໄດ້ຟັງຂ່າວວິທະຍຸເອເຊຍເສລີ ໄດ້ສຳພາດປະຊາຊົນລາວຢູ່ໃນວຽງຈັນຫັ້ນບອກວ່າ ປັດຈຸບັນນີ້ປະຊາຊົນຫວຽດນາມມັນໄດ້ພາກັນຫຼັ່ງໄຫຼເຂົ້າມາຢູ່ດິນແດນລາວຫັ້ນ ມື້ໜຶ່ງບໍ່ຕ່ຳກວ່າ 700 ຫາ 800 ຄົນ. ອັນນີ້ແມ່ນຂ່າວຈາກວິທະຍຸເອເຊຍເສລີເອງ. ອັນນີ້ຂ້າພະເຈົ້າກໍໄດ້ຕິດຕາມ ແລະ ຂ້າພະເຈົ້າກໍອັດໄວ້ຢູ່ ເຫັນບໍ່? ໝາຍຄວາມວ່າຍ້ອນສັນຍາດັ່ງກ່າວ ຍ້ອນສັນຍາວ່າ ເພິ່ນວ່າສັນຍາພິເສດລາວຫວຽດຫັ້ນແຫຼະ. ຄວາມຈິງແລ້ວມັນແມ່ນສັນຍາລະຫວ່າງຫວຽດຕໍ່ຫວຽດ ເຊັນມອບດິນລາວໃຫ້ຫວຽດນາມແລ້ວ. ເວລານັ້ນສັນຍາດັ່ງກ່າວອຳນວຍຄວາມສະດວກໃຫ້ແກ່ປະຊາຊົນຫວຽດນາມນັ້ນ ພາກັນຫຼັ່ງໄຫຼເຂົ້າມາຢູ່ປະເທດລາວ. ດຽວນີ້ຂ້າພະເຈົ້າຄິດວ່າປະຊາຊົນຫວຽດນາມຫັ້ນມາຕັ້ງຖິ່ນຖານຢູ່ປະເທດລາວນັ້ນ ບໍ່ແມ່ນເກືອບເຖິງ 2 ລ້ານຄົນແລ້ວບໍ່? ອາດຈະມີຢູ່ລ້ານກວ່າ ເກືອບເຖິງ 2 ລ້ານຄົນວ່າຊັ້ນຊະ ໂຕນີ້ນະ. ຈະມີຄວາມຈິງໜ້ອຍຫຼາຍປານໃດນັ້ນ ອັນນີ້ກະຂໍໃຫ້ທ່ານທາງວິທະຍຸເອເຊຍເສລີ ຊຶ່ງມີສາຂາຢູ່ພຸ້ນ ຕິດຕາມເບິ່ງດູວ່າ ປະຊາຊົນຫວຽດນາມຫັ້ນເຂົ້າມາຢູ່ປະເທດລາວນັ້ນໜ້ອຍຫຼາຍປານໃດ ອັນນີ້ນະ. ແຕ່ ຕ່ຄືທ່ານຄິດວ່າແມ່ນມີຫຼາຍ. ແມ່ນແລ້ວ ມີຫຼາຍທີ່ສຸດ ມີຫຼາຍສຸດ ກວ່າລ້ານວ່າຊັ້ນຊະ. ແລະກໍໃນນາມວ່າທ່ານເປັນຄົນລາວຄົນໜຶ່ງ ກໍມີຄວາມວິຕົກກັງວົນ. ແມ່ນແລ້ວ ຂ້າພະເຈົ້າ ຕໍ່ບັນຫານີ້ ຕໍ່ບັນຫາວ່າຫວຽດນາມພາກັນຫຼັ່ງໄຫຼເຂົ້າມານີ້ ໝາຍຄວາມວ່າຂ້າພະເຈົ້າເປັນຫ່ວງ ແລະ ວິຕົກທີ່ສຸດ. ປະເທດລາວຈະກາຍເປັນປະເທດຈຳປາສອງ ຈະກາຍເປັນປະເທດຈຳປາສອງວ່າຊັ້ນຊະເນາະ. ປະເທດຈຳປານັ້ນ ແປວ່າແນວໃດ ຈຳປາສອງ? ຈຳປາສອງກໍໝາຍຄວາມວ່າຫວຽດນາມໄດ້ກືນກິນປະເທດຈຳປາໄປແລ້ວ ແມ່ນບໍ່? ທັງປະເທດຫວຽດນາມໃຕ້ໃນແຕ່ກ່ອນນັ້ນເປັນດິນແດນຂອງຊາວຈາມ ເພິ່ນຮ້ອງວ່າປະເທດຈຳປາ. ດັ່ງນັ້ນ ວິທີຫວຽດນາມເຮັດກັບລາວນີ້ກໍໝາຍຄວາມວ່າປະເທດລາວຈະເປັນຈຳປາສອງ ໝາຍຄວາມວ່າຫວຽດນາມຈະກືນກິນລາວ ແບບດຽວກັບປະເທດຈຳປາ. ປະເທດຈຳປາຖືກລຶບຊື່ອອກແລ້ວ. ໃນອະນາຄົດທາງໜ້ານີ້ ບາງເທື່ອນີ້ກໍປະເທດລາວອາດຈະປ່ຽນ ອາດຈະສູນພັນ ຊົນຊາດລາວອາດຈະສູນພັນ ແລະ ປະເທດລາວກໍອາດຈະປ່ຽນຊື່ໄປ. ຍົກຕົວຢ່າງບ່ອນໃດ? ຍົກຕົວຢ່າງວ່າໂຮງຮຽນນັ້ນ ປະຖົມສີໄຄ ສີໂຄດຕະບອງ ກໍໄດ້ມາປ່ຽນຊື່ວ່າເປັນໂຮງຮຽນລາວຫວຽດໄປ ເຫັນບໍ່? ຍົກຕົວຢ່າງລັກສະນະນີ້ ອັນໜຶ່ງທີ່ສຳຄັນ ເຂົາເຈົ້າກໍຍັງບອກວ່າ ເຂົາເຈົ້າຕ້ອງການຈະປັ້ນຮູບໂຮຈິມິນໄວ້ທຸກແຂວງ ເປັນຕົ້ນວ່າທ່າແຂກບໍ ວຽງຈັນບໍ ສະຫວັນນະເຂດບໍ ແນວສຳຄັນໆ. ອັນນັ້ນໝາຍຄວາມແມ່ນຫຼັກຖານອັນໜຶ່ງທີ່ວ່າຫວຽດນາມຊີ້ໃຫ້ ຫຼືວ່າແນະນຳໃຫ້ລູກຫຼານຫວຽດນາມຮູ້ຈັກວ່າ ດິນແດນແຫ່ງນີ້ແມ່ນດິນແດນຂອງຫວຽດນາມ ເພາະວ່າມີຮູບຫຸ່ນຂອງຜູ້ນຳຫວຽດນາມ ເຫັນບໍ່? ອັນນີ້ມັນເປັນຊ່ອງທາງອັນໜຶ່ງທີ່ວ່າເຂົາເຈົ້າສ້າງຫຼັກຖານໃຫ້ຖືກຕ້ອງຕາມກົດໝາຍ ເພື່ອໃຫ້ລູກຫຼານຫວຽດນາມໄດ້ຮູ້ຈັກວ່າປະເທດລາວນັ້ນແມ່ນດິນແດນຂອງຫວຽດນາມ. ອໍ ນີ້ເດ້ ຄວາມຈິງສັນຍາມິດຕະພາບລາວຫວຽດນາມທີ່ເຊັນກັນໃນປີ 1977 35 ປີກ່ອນຫັ້ນ ແມ່ນສັນຍາໃຫຍ່ ແລະ ເນາະ ຕັ້ງແຕ່ນັ້ນ ແຕ່ປີນັ້ນມາເຖິງປັດຈຸບັນນີ້ ສປປ ລາວ ແລະ ຫວຽດນາມນີ້ ເຊັນສັນຍາກັນເລື້ອຍໆ ສັນຍາຮ່ວມມື ຕົວຢ່າງວ່າມີສັນຍາຮ່ວມມື 10 ປີ 5 ປີ ແຕ່ລະປີກໍມີ. ຄືສັນຍາຮ່ວມມືເຫຼົ່ານີ້ ພວກທ່ານກໍຄັດຄ້ານບໍ່? ໂອ້ ໝາຍຄວາມວ່າພວກຂ້າພະເຈົ້າຄັດຄ້ານ ບໍ່ແມ່ນແຕ່ວ່າສັນຍາແຕ່ລະເລັກລະນ້ອຍ ໝາຍຄວາມວ່າອະນຸສັນຍານີ້ ພວກຂ້າພະເຈົ້າຄັດຄ້ານມາຕັ້ງແຕ່ສັນຍາເລີ່ມຕົ້ນພຸ້ນແຫຼະ ແມ່ບົດຂອງສັນຍາພຸ້ນແຫຼະ ວ່າສັນຍາມິດຕະພາບພິເສດລາວຫວຽດນັ້ນນະ ພວກຂ້າພະເຈົ້າບໍ່ເຫັນພ້ອມນຳວ່າແມ່ນສັນຍາມິດຕະພາບພິເສດລາວຫວຽດ. ພວກຂ້າພະເຈົ້າໃຫ້ທັດສະນະວ່າແມ່ນສັນຍາລະຫວ່າງ ຫງວຽນໄກສົງ ເຊັນມອບແຜ່ນດິນລາວໃຫ້ຟ້າວັນດົງ ແມ່ນບໍ່? ດັ່ງນັ້ນ ພວກເຂົາເຈົ້າຈຶ່ງວ່າ ເພື່ອເປັນການລວງຕາຊາວໂລກ ແລະ ການລວງຕາປະຊາຊົນລາວ ເຂົາເຈົ້າຈຶ່ງວ່າມີຕໍ່ 25 ປີໄດ້ຕໍ່ເທື່ອໜຶ່ງ ແລະ 10 ປີຕໍ່ເທື່ອໜຶ່ງ ແລະ ກ່ອນຈະຮອດ 10 ປີນັ້ນ ຕາມຂ່າວວ່າປັດຈຸບັນນີ້ນັ້ນ ແມ່ນເຂົາເຈົ້າເຊັນກ່ອນລ່ວງໜ້າໄວ້ລະປີໜຶ່ງ ເພື່ອວ່າບໍ່ໃຫ້ປະຊາຊົນລາວນັ້ນຮູ້ຈັກ ເຫັນບໍ່? ອັນນັ້ນແຫຼະແມ່ນແຜນລັກລົມຄຳໃນ ແຜນຊ້ອນແຜນຂອງຫວຽດນາມກືນກິນລາວໄປເທື່ອລະນ້ອຍເທື່ອລະນ້ອຍ. ດຽວນີ້ຫັ້ນຍິ່ງ ສິ່ງສຳຄັນກໍຄືວ່າ ລັດຖະບານຫວຽດນາມໃຫ້ລັດຖະບານລາວນີ້ເອົາພາສາຫວຽດນາມມາສອນໃຫ້ປະຊາຊົນລາວນີ້ແລ້ວ ໂຕນີ້ມັນສຳຄັນພີ່ນ້ອງ. ໝາຍຄວາມວ່າໃນເມື່ອວ່າປະຊາຊົນລາວນັ້ນຮຽນພາສາຫວຽດນາມໄດ້ໝົດແລ້ວ ເຂົາເຈົ້າກໍປະກາດວ່າປະເທດລາວນັ້ນເປັນຂອງຫວຽດນາມ ຫຼືວ່າເຂົາເຈົ້າຈະປ່ຽນເປັນອັນໃດ? ດັ່ງພວກເຮົາຮູ້ນຳກັນແລ້ວວ່າ ໂຮງຮຽນສີໄຄນະ ໂຮງຮຽນສີໂຄດຕະບອງ ມາປ່ຽນຊື່ວ່າເປັນໂຮງຮຽນໂຮຈິມິນ ວ່າເປັນໂຮງຮຽນມິດຕະພາບລາວຫວຽດໄປຈັ່ງຊີ້ ເຫັນບໍ່ລະ? ອັນນີ້ແຫຼະ. ດັ່ງນັ້ນກໍນະ ພວກຂ້າພະເຈົ້າເປັນຫ່ວງທີ່ສຸດ ແຕ່ວ່າປະຊາຊົນລາວນັ້ນກໍໄດ້ໂທມາຫາຂ້າພະເຈົ້າ ແລ້ວກໍໄດ້ໂອ້ລົມກັນຢູ່ ພວກເພິ່ນກໍເປັນຫ່ວງ ແຕ່ວ່າພວກເພິ່ນນັ້ນປາກບໍ່ໄດ້ໄອບໍ່ດັງ ເຫັນບໍ່? ພວກເພິ່ນປາກບໍ່ໄດ້ໄອບໍ່ດັງ. ສະນັ້ນພວກຂ້າພະເຈົ້າຢູ່ໃນຕ່າງແດນນີ້ແລ້ວ ຈັ່ງວ່າຢູ່ໃນປະເທດເສລີປະຊາທິປະໄຕ ຈັ່ງວ່າພວກຂ້າພະເຈົ້າຈຶ່ງເປັນຕົວແທນໃຫ້ສິ່ງທີ່ຂ້າພະເຈົ້າເວົ້າດຽວນີ້ນີ້ ແລະ ຂ້າພະເຈົ້ານີ້ກໍແມ່ນເປັນຕົວແທນໃຫ້ປະຊາຊົນລາວຢູ່ພາຍໃນ ທີ່ວ່າບໍ່ມີຄວາມສາມາດຈະປາກໄດ້ໄອດັງໄດ້ ເພາະວ່າຄັນພວກນັ້ນນັ້ນປາກຂຶ້ນມາຍາມໃດກໍແມ່ນຖືກຈັບໂລດ ຫຼືຫາຍສາບສູນໂລດ. ອັນນະ ໂອເຄ ເທົ່ານັ້ນແຫຼະ. ເອົາຈັ່ງຊີ້ ເຈົ້າຮັບຟັງໂລດ ຄືຊິອອກໃນຕອນແລງຂອງມື້ອື່ນ.